ໂອເຄ ສະບາຍດີ ສະບາຍດີທຸກຄົນ ແລ້ວກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍເນາະ. ສຳລັບຂ້ອຍເອງໃນມື້ນີ້ ຫຼືວ່າຄລິບນີ້ ຂ້ອຍຈະມີແອັບດີໆມາແນະນຳເນາະ, ແອັບກ່ຽວກັບການຊື້ຫວຍ ຫຼືວ່າຊື້ເລກເນາະ. ແຕ່ມັນກໍມີຂໍ້ດີກໍຄືວ່າ ເຮົາສະໝັກທຳອິດ ເຮົາເຕີມເງິນ 20,000 ກີບ ແລ້ວເຮົາຈະໄດ້ 20,000 ກີບເນາະ, ລວມໆປະມານ 40,000 ກີບໃນການຊື້ເລກເນາະ. ຖືວ່າແອັບໂຕນີ້ມັນຈ່າຍຜ່ານບັນຊີທະນາຄານພັດທະນາ ແລະ LDB ເນາະ. ກ່ອນອື່ນໃຫ້ເຮົາມີລິ້ງສະໝັກແບບນີ້, ລິ້ງຜູ້ແນະນຳໄດ້ສົ່ງມາເນາະ, ໃຫ້ເຮົາກົດລິ້ງບ່ອນຜູ້ແນະນຳໄດ້ສົ່ງມາ. ສຳລັບການຊື້ຫວຍ ຫຼືວ່າຊື້ເລກນີ້ ແມ່ນເຮົາຈະຊື້ເກືອບວ່າທຸກເລກເລີຍເນາະ, ບໍ່ວ່າຈະເປັນຫວຽດນາມ, ໄທ ສາມາດມີໝົດຢູ່ນີ້ເນາະ. ຕອນນີ້ກໍຄືສາມາດມີການລຸ້ນໄອໂຟນອີ່ຫຍັງກໍມີໝົດເນາະ. ຕໍ່ໄປມີແຕ່ເຮົາຈະກົດບ່ອນຂ້ອຍນີ້. ຖືວ່າອັດຕາການຈ່າຍເນາະ, ຖືວ່າຖ້າວ່າເລກໜຶ່ງໂຕກໍສາມາດໄດ້ 5,000, ຖ້າວ່າສອງໂຕແມ່ນ 90,000 ເນາະ. ເຂົ້າໃນການສະໝັກ ສາມາດກົດບ່ອນຂ້ອຍ. ແລະ ກົດບ່ອນສະໝັກ. ໃນການສະໝັກມັນຈະມີຂໍ້ມູນໃຫ້ເຮົາປະກອບເນາະ, ໜຶ່ງ ຈະເປັນເບີໂທລະສັບ, ສອງ ແມ່ນເຮົາຕັ້ງລະຫັດຜ່ານ, ສາມ ແມ່ນຊື່ເຮົາຢູ່ໃນບັນຊີເນາະ, ສີ່ ແມ່ນເລກບັນຊີ. ສຳລັບບັນຊີນີ້ເຮົາຈະໃຊ້ ບໍ່ວ່າຈະເປັນ BCA One ຫຼືວ່າ LDB ເນາະ, ເຮົາຈະໃຊ້ໃນການຜູກນີ້. ຕໍ່ໄປມີແຕ່ເຮົາຈະເຂົ້າໃນຂັ້ນຕອນການສະໝັກໄປເລີຍ. ສຳລັບໃນການໃສ່ລະຫັດຜ່ານແມ່ນໃຫ້ 16 ໂຕຂຶ້ນໄປເນາະ, ໃຫ້ແປດຕົວເລກ ແປດຕົວເລກຫາ 16 ຕົວເລກ. ຫ້ອງທີສອງແມ່ນລະຫັດຜ່ານ, ຫ້ອງທີສາມແມ່ນຊື່ເຮົາ, ຊື່ເຮົາກະແບບດຽວຢູ່ໃນບັນຊີເນາະ. ຫ້ອງທີສີ່ແມ່ນເລກບັນຊີຂອງເຮົາ. ເມື່ອວ່າເຮົາໃສ່ຂໍ້ມູນສຳເລັດແລ້ວນະ, ເຮົາກະສາມາດກົດສະໝັກໄປເລີຍເນາະ. ແຕ່ວ່າກ່ອນວ່າເຮົາສະໝັກນີ້ ແນະນຳໃຫ້ຈື່ຂໍ້ມູນຂອງຕົວເອງເນາະ. ໜຶ່ງ ຈະເປັນເບີໂທລະສັບ, ສອງ ແມ່ນວ່າລະຫັດຜ່ານເນາະ, ເພື່ອສະດວກສະບາຍໃນການເຂົ້າສູ່ລະບົບ. ຖ້າວ່າບໍ່ຈື່ກໍແນະນຳໃຫ້ຈົດ ຫຼືວ່າໃຫ້ແຄປເອົາກໍໄດ້ ເພື່ອວ່າໃຫ້ເຮົາຈື່ເນາະ. ເມື່ອວ່າເຮົາ ຈາກນັ້ນກົດສະໝັກໄປເລີຍເນາະ. ໂອເຄເນາະ, ຖືວ່າໃນການສະໝັກກໍຖືວ່າສຳເລັດແລ້ວ. ຕອນນີ້ກໍບໍ່ທັນມີເນາະ. ກ່ອນອື່ນວ່າເຮົາຈະໄດ້ເງິນ 40,000 ກີບຫັ້ນ, ເຮົາກໍຕ້ອງໄປເຂົ້າບ່ອນເຕີມເງິນນີ້ກ່ອນເນາະ. ໃນການເຕີມນີ້ມັນຈະມີຂໍ້ກຳນົດກໍຄືນີ້ ຄຳອະທິບາຍ. ໜຶ່ງ ປະມານ 1 ນາທີກ່ອນເຂົ້າບັນຊີ, ກະລຸນາເຮັດລາຍງານການຝາກ ແລະ ການຖອນໃນເວລາ 8 ໂມງ 30 ຫາ 1 ໂມງ. ຖ້າວ່າມີບັນຫາ, ກະລຸນາຢ່າສ້າງຄຳສັ່ງເຕີມເງິນຊ້ຳໆ. ຖ້າເຕີມເງິນຂອງທ່ານຍັງບໍ່ໄດ້ຮັບ, ກະລຸນາຕິດຕໍ່ພະນັກງານ. ໃນການເຕີມເງິນນີ້ມັນ ໃນການເຕີມເງິນນີ້ ເຮົາຕ້ອງກົດບ່ອນເຕີມເງິນເນາະ. ກົດບ່ອນເຕີມເງິນ ແລະ ເຕີມຂັ້ນຕ່ຳແມ່ນວ່າ 2,000 ກີບນີ້ ເຮົາຈະເຕີມເຂົ້າລະບົບ. ແຕ່ວ່າຊ່ວງນີ້ມັນຈະມີໂປຣໃຫ້ເຮົາເນາະ, ເຕີມ 20,000 ກີບ ເຮົາຈະໄດ້ຮັບຄືນ 20,000 ກີບເນາະ. ເຮົາກະມີແຕ່ບໍ່ຕ້ອງລໍຊ້ານະ, ຈັດໄປເລີຍເນາະ, ໃສ່ຈຳນວນເງິນໄປເລີຍ 20,000 ກີບ. 20,000 ກີບ ແລ້ວກໍກົດບ່ອນເຕີມເງິນ. ຈາກນັ້ນເຮົາກໍແຄປ ຫຼືວ່າບັນທຶກ QR ຕົວນີ້ເນາະ ແລ້ວກໍໄປໂອນ. ເມື່ອເຮົາໂອນສຳເລັດແລ້ວ ເຮົາກໍສາມາດເຂົ້າໃນແອັບເນາະ ແລ້ວກໍຈ້ຳບ່ອນຂ້ອຍໂອນເງິນແລ້ວເນາະ. ໂອເຄ ລໍຖ້າການກວດສອບເນາະ. ຖ້າວ່າເຮົາມີບັນຫາໃດໆ ເຮົາກໍສາມາດຕິດຕໍ່ບ່ອນແອດມິນຕົວນີ້ເນາະ ຕິດຕໍ່ບ່ອນນີ້. ຕອນນີ້ເນາະ ຢູ່ໃນລະບົບກໍບໍ່ທັນມີເງິນພໍກີບເນາະ ມີແຕ່ເຮົາເຂົ້າບ່ອນແອດມິນ ເຂົ້າບ່ອນແອດມິນແລ້ວໄປແຈ້ງເນາະ ໄປແຈ້ງຂໍ້ມູນຂອງເຮົາໂອນເງິນໄປເນາະ. ເມື່ອເຮົາແຈ້ງແລ້ວ ເຮົາກໍຂຽນວ່າກວດສອບເນາະ ບອກເຂົາກວດສອບໃຫ້. ຈາກນັ້ນເຮົາກໍລໍຖ້າໄປກ່ອນເນາະ. ມີແຕ່ໃຫ້ເຮົາຈ້ຳບ່ອນນີ້ ນີ້ ບ່ອນນີ້ນະ ຈ້ຳເຂົ້າໄປເລີຍ. ໂອເຄ ກໍຖືວ່າໄດ້ເງິນໄປແລ້ວເນາະ 40,000 ກີບເນາະ. ມີແຕ່ຕໍ່ໄປ ມີແຕ່ເຮົາຈະເຂົ້າໃນການຊື້ເລກ ຫຼືວ່າຊື້ຫວຍ. ໃນການຊື້ເລກ ຫຼືວ່າຊື້ຫວຍ ເຮົາກໍສາມາດກົດບ່ອນນີ້ເນາະ ກົດບ່ອນນີ້. ແລ້ວກະລອງຊື້ຫວຍໄປເລີຍເນາະ. ໃນການຊື້ຫວຍມັນຈະມີບົນ ມັນຈະມີລ່າງເນາະ ມັນຈະມີໝົດ ໃຜທີ່ເຄີຍຊື້ເນາະ. ແຕ່ວ່າມື້ນີ້ຂ້ອຍຈະລອງຊື້ເລກຫວຽດໄປກ່ອນເນາະ. ຕົວນີ້ແມ່ນປ້ອນເລກ. ກໍຈະປ້ອນເລກ ແລ້ວກໍໃສ່ຈຳນວນເງິນເນາະ ໃສ່ 2,000 ກີບນີ້. ແລ້ວກໍກົດຊື້. ໄດ້ກົດຊື້ບ່ອນນີ້ເນາະ. ບໍ່ແມ່ນ ເຮົາກົດເພີ່ມເລກໄປກ່ອນ ກົດບ່ອນເລກບວກນີ້ ກົດເລກບວກແລ້ວກົດເພີ່ມເນາະ. ເມື່ອເຮົາກົດເພີ່ມແລ້ວ ເຮົາກະຊື້ໄປເລີຍເນາະ. ໂອເຄ ກໍຖືວ່າຊື້ສຳເລັດ ເງິນຂອງເຮົາຈະຕັດໄປ 2,000 ກີບ ເຫຼືອ 38,000 ເນາະ. ຖືວ່າເຮົາເບິ່ງປະຫວັດກໍໄດ້ນີ້ ເບິ່ງບ່ອນບັນທຶກນີ້. ໃນການຊື້ເລກກໍຊິມີປະມານນັ້ນເນາະ. ສຳລັບແອັບຕົວນີ້ ມັນຈະເວົ້າງ່າຍໆ ກໍຄືເຮົາຈະຊື້ເລກ ຊື້ຫວຍຜ່ານແອັບ ແຕ່ວ່າມັນກໍມີຂໍ້ດີຫຼາຍຢ່າງເນາະ ກໍຄືໜຶ່ງວ່າມັນບໍ່ເສຍເວລາຂອງເຮົາຈະໄປມາໃນການໄປຊື້ທາງນອກເນາະ. ອີກທີສອງ ມັນກໍສະດວກສະບາຍ ເວລາເຮົາຖືກເລກ ເຂົາຈະໂອນຜ່ານບັນຊີຂອງເຮົາແບບອັດຕະໂນມັດເລີຍ ເຮົາກໍມີແຕ່ລໍຖ້າຮັບເງິນເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຖ້າວ່າຜູ້ໃດສົນໃຈກໍສາມາດເບິ່ງຄລິບ ແລ້ວກໍເຮັດໄປນຳເນາະ ຕາມວິທີທີ່ຂ້ອຍສອນຕາມໃນຄລິບ. ຜູ້ໃດບໍ່ສົນໃຈກໍບໍ່ເປັນຫຍັງເນາະ ຜູ້ໃດສົນໃຈກໍເຮັດໄປເລີຍ. ສຳລັບຄລິບນີ້ກໍຊິມີປະມານນີ້ເນາະ. ໂອເຄ ສະບາຍດີ ສະບາຍດີທຸກຄົນ ແລ້ວກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍເນາະ. ສຳລັບຂ້ອຍເອງໃນມື້ນີ້ ຫຼືວ່າຄລິບນີ້ ຂ້ອຍຈະມີແອັບດີໆມາແນະນຳເນາະ, ແອັບກ່ຽວກັບການຊື້ຫວຍ ຫຼືວ່າຊື້ເລກເນາະ. ແຕ່ມັນກໍມີຂໍ້ດີກໍຄືວ່າ ເຮົາສະໝັກທຳອິດ ເຮົາເຕີມເງິນ 20,000 ກີບ ແລ້ວເຮົາຈະໄດ້ 20,000 ກີບເນາະ, ລວມໆປະມານ 40,000 ກີບໃນການຊື້ເລກເນາະ. ຖືວ່າແອັບຕົວນີ້ມັນຈ່າຍຜ່ານບັນຊີທະນາຄານພັດທະນາ ແລະ LDB ເນາະ. ກ່ອນອື່ນໃຫ້ເຮົາມີລິ້ງສະໝັກແບບນີ້, ລິ້ງຜູ້ແນະນຳໄດ້ສົ່ງມາເນາະ, ໃຫ້ເຮົາກົດລິ້ງບ່ອນຜູ້ແນະນຳໄດ້ສົ່ງມາ. ສຳລັບການຊື້ຫວຍ ຫຼືວ່າຊື້ເລກນີ້ ແມ່ນເຮົາຈະຊື້ເກືອບວ່າທຸກເລກເລີຍເນາະ, ບໍ່ວ່າຈະເປັນຫວຽດນາມ, ໄທ ສາມາດມີໝົດຢູ່ນີ້ເນາະ. ຕອນນີ້ກໍຄືສາມາດມີການລຸ້ນໄອໂຟນອີ່ຫຍັງກໍມີໝົດເນາະ. ຕໍ່ໄປມີແຕ່ເຮົາຈະກົດບ່ອນຂ້ອຍນີ້, ຖືວ່າອັດຕາການຈ່າຍເນາະ ຖືວ່າຖ້າວ່າເລກໜຶ່ງໂຕກໍສາມາດໄດ້ 5000 ຖ້າວ່າສອງໂຕແມ່ນ 90000 ເນາະ. ເຂົ້າໃນການສະໝັກ ສາມາດກົດບ່ອນຂ້ອຍ ແລະ ກົດບ່ອນສະໝັກ. ໃນການສະໝັກມັນຈະມີຂໍ້ມູນໃຫ້ເຮົາປະກອບເນາະ ໜຶ່ງ ຈະເປັນເບີໂທລະສັບ, ສອງ ແມ່ນເຮົາຕັ້ງລະຫັດຜ່ານ, ສາມ ແມ່ນຊື່ເຮົາຢູ່ໃນບັນຊີເນາະ, ສີ່ ແມ່ນເລກບັນຊີ. ສຳລັບບັນຊີນີ້ເຮົາຈະໃຊ້ບໍ່ວ່າຈະເປັນ BCA One ຫຼືວ່າ LDB ເນາະ ເຮົາຈະໃຊ້ໃນການຜູກນີ້. ຕໍ່ໄປມີແຕ່ເຮົາຈະເຂົ້າໃນຂັ້ນຕອນການສະໝັກໄປເລີຍ. ສຳລັບໃນການໃສ່ລະຫັດຜ່ານແມ່ນໃຫ້ 16 ໂຕຂຶ້ນໄປເນາະ, ໃຫ້ແປດຕົວເລກ ແປດຕົວເລກຫາ 16 ຕົວເລກ. ຫ້ອງທີສອງແມ່ນລະຫັດຜ່ານ, ຫ້ອງທີສາມແມ່ນຊື່ເຮົາ, ຊື່ເຮົາກະແບບດຽວຢູ່ໃນບັນຊີເນາະ. ຫ້ອງທີສີ່ແມ່ນເລກບັນຊີຂອງເຮົາ. ເມື່ອວ່າເຮົາໃສ່ຂໍ້ມູນສຳເລັດແລ້ວນະ ເຮົາກໍສາມາດກົດສະໝັກໄປເລີຍເນາະ. ແຕ່ວ່າກ່ອນວ່າເຮົາສະໝັກນີ້ ແນະນຳໃຫ້ຈື່ຂໍ້ມູນຂອງຕົວເອງເນາະ. ໜຶ່ງ ຈະເປັນເບີໂທລະສັບ, ສອງ ແມ່ນວ່າລະຫັດຜ່ານເນາະ ເພື່ອສະດວກສະບາຍໃນການເຂົ້າສູ່ລະບົບ. ຖ້າວ່າບໍ່ຈື່ກໍແນະນຳໃຫ້ຈົດ ຫຼືວ່າໃຫ້ແຄປເອົາກໍໄດ້ ເພື່ອວ່າໃຫ້ເຮົາຈື່ເນາະ. ເມື່ອວ່າເຮົາ ຈາກນັ້ນກົດສະໝັກໄປເລີຍເນາະ. ໂອເຄເນາະ ຖືວ່າໃນການສະໝັກກໍຖືວ່າສຳເລັດແລ້ວ. ຕອນນີ້ກໍບໍ່ທັນມີເນາະ. ກ່ອນອື່ນວ່າເຮົາຈະໄດ້ເງິນ 40000 ກີບຫັ້ນ ເຮົາກໍຕ້ອງໄປເຂົ້າບ່ອນເຕີມເງິນນີ້ກ່ອນເນາະ. ໃນການເຕີມນີ້ມັນຈະມີຂໍ້ກຳນົດ ກໍຄືນີ້ ຄຳອະທິບາຍ ໜຶ່ງ ປະມານ 1 ນາທີກ່ອນເຂົ້າບັນຊີ ກະລຸນາເຮັດລາຍງານການຝາກ ແລະ ການຖອນໃນເວລາ 8 ໂມງ 8:30 ຫາ 1 ໂມງ. ຖ້າວ່າມີບັນຫາ ກະລຸນາຢ່າສ້າງຄຳສັ່ງເຕີມເງິນຊ້ຳໆ. ຖ້າເຕີມເງິນຂອງທ່ານຍັງບໍ່ໄດ້ຮັບ ກະລຸນາຕິດຕໍ່ພະນັກງານ. ໃນການເຕີມເງິນນີ້ມັນ ໃນການເຕີມເງິນນີ້ ເຮົາຕ້ອງກົດບ່ອນເຕີມເງິນເນາະ. ກົດບ່ອນເຕີມເງິນ ແລະ ເຕີມຂັ້ນຕ່ຳແມ່ນວ່າ 2000 ກີບນີ້ ເຮົາຈະເຕີມເຂົ້າລະບົບ. ແຕ່ວ່າຊ່ວງນີ້ມັນຈະມີໂປຣໃຫ້ເຮົາເນາະ ເຕີມ 20000 ກີບ ເຮົາຈະໄດ້ຮັບຄືນ 20000 ກີບເນາະ. ເຮົາກະມີແຕ່ບໍ່ຕ້ອງລໍຊ້ານະ ຈັດໄປເລີຍເນາະ ໃສ່ຈຳນວນເງິນໄປເລີຍ 20000 ກີບ. 20000 ກີບ ແລ້ວກໍກົດບ່ອນເຕີມເງິນ. ຈາກນັ້ນເຮົາກໍແຄປ ຫຼືວ່າບັນທຶກ QR ຕົວນີ້ເນາະ ແລ້ວກໍໄປໂອນ. ເມື່ອເຮົາໂອນສຳເລັດແລ້ວ ເຮົາກໍສາມາດເຂົ້າໃນແອັບເນາະ ແລ້ວກໍຈ້ຳບ່ອນຂ້ອຍໂອນເງິນແລ້ວເນາະ. ໂອເຄ ລໍຖ້າການກວດສອບເນາະ. ຖ້າວ່າເຮົາມີບັນຫາໃດໆ ເຮົາກໍສາມາດຕິດຕໍ່ບ່ອນແອັດມິນຕົວນີ້ເນາະ ຕິດຕໍ່ບ່ອນນີ້. ຕອນນີ້ເນາະ ຢູ່ໃນລະບົບກໍບໍ່ທັນມີເງິນພໍກີບເນາະ ມີແຕ່ເຮົາເຂົ້າບ່ອນແອັດມິນ ເຂົ້າບ່ອນແອັດມິນແລ້ວໄປແຈ້ງເນາະ ໄປແຈ້ງຂໍ້ມູນຂອງເຮົາໂອນເງິນໄປເນາະ. ເມື່ອເຮົາແຈ້ງແລ້ວ ເຮົາກໍຂຽນວ່າກວດສອບເນາະ ບອກເຂົາກວດສອບໃຫ້. ຈາກນັ້ນເຮົາກໍລໍຖ້າໄປກ່ອນເນາະ. ມີແຕ່ໃຫ້ເຮົາຈ້ຳບ່ອນນີ້ ນີ້ ບ່ອນນີ້ນະ ຈ້ຳເຂົ້າໄປເລີຍ. ໂອເຄ ກໍຖືວ່າໄດ້ເງິນໄປແລ້ວນະ 40000 ກີບເນາະ. ມີແຕ່ຕໍ່ໄປມີແຕ່ເຮົາຈະເຂົ້າໃນການຊື້ເລກ ຫຼືວ່າຊື້ຫວຍ. ໃນການຊື້ເລກ ຫຼືວ່າຊື້ຫວຍ ເຮົາກໍສາມາດກົດບ່ອນນີ້ເນາະ ກົດບ່ອນນີ້. ແລ້ວກະລອງຊື້ຫວຍໄປເລີຍເນາະ. ໃນການຊື້ຫວຍມັນຈະມີບົນ ມັນຈະມີລ່າງເນາະ ມັນຈະມີໝົດ ໃຜທີ່ເຄີຍຊື້ເນາະ. ແຕ່ວ່າມື້ນີ້ຂ້ອຍຈະລອງຊື້ເລກຫວຽດໄປກ່ອນເນາະ. ໂຕນີ້ແມ່ນປ້ອນເລກ ກໍຈະປ້ອນເລກ ແລ້ວກໍໃສ່ຈຳນວນເງິນເນາະ ໃສ່ 2000 ກີບນີ້. ແລ້ວກໍກົດຊື້. ແລ້ວກົດຊື້ບ່ອນນີ້ເນາະ. ບໍ່ແມ່ນ ເຮົາກົດເພີ່ມເລກໄປກ່ອນ ກົດບ່ອນເລກບວກນີ້ ກົດເລກບວກແລ້ວກົດເພີ່ມເນາະ. ເມື່ອເຮົາກົດເພີ່ມແລ້ວ ເຮົາກະຊື້ໄປເລີຍເນາະ. ໂອເຄ ກໍຖືວ່າຊື້ສຳເລັດ ເງິນຂອງເຮົາຈະຕັດໄປ 2000 ກີບ ເຫຼືອ 38,000 ເນາະ. ຖືວ່າເຮົາເບິ່ງປະຫວັດກໍໄດ້ນີ້ ເບິ່ງບ່ອນບັນທຶກນີ້. ໃນການຊື້ເລກກະຊິມີປະມານນັ້ນເນາະ. ສຳລັບແອັບໂຕນີ້ ມັນຈະເວົ້າງ່າຍໆ ກະຄືເຮົາຈະຊື້ເລກ ຊື້ຫວຍຜ່ານແອັບ ແຕ່ວ່າມັນກະມີຂໍ້ດີຫຼາຍຢ່າງເນາະ ກະຄືໜຶ່ງວ່າມັນບໍ່ເສຍເວລາຂອງເຮົາຈະໄປມາໃນການໄປຊື້ທາງນອກເນາະ. ອີກທີສອງ ມັນກະສະດວກສະບາຍ ເວລາເຮົາຖືກເລກ ເຂົາຈະໂອນຜ່ານບັນຊີຂອງເຮົາແບບອັດຕະໂນມັດເລີຍ ເຮົາກະມີແຕ່ລໍຖ້າຮັບເງິນເນາະ. ສຳລັບຄລິບນີ້ກະຊິມີປະມານນີ້ເນາະ. ຖ້າວ່າຜູ້ໃດສົນໃຈກະສາມາດເບິ່ງຄລິບ ແລ້ວກະເຮັດໄປນຳເນາະ ຕາມວິທີທີ່ຂ້ອຍສອນຕາມໃນຄລິບ. ຜູ້ໃດບໍ່ສົນໃຈກະບໍ່ເປັນຫຍັງເນາະ ຜູ້ໃດສົນໃຈກະເຮັດໄປເລີຍ. ສຳລັບຄລິບນີ້ກະຊິມີປະມານນີ້ເນາະ.